ສະບາຍດີທຸກໆຄົນເນາະ, ມື້ນີ້ຊິມາແນະນຳວິທີການສະໝັກແອັບເຖົາເປົາ ຫຼືວ່າແອັບເຖົາເປົາທີ່ເຮົາຊື້ເຄື່ອງໃນປະເທດຈີນນັ້ນເອງເນາະ. ດຽວກ່ອນອື່ນໝົດ ເພື່ອບໍ່ເປັນການເສຍເວລາ ເຮົາໄປເລີ່ມເຮັດກັນເລີຍ. ກ່ອນອື່ນໝົດໃຫ້ເຂົ້າທີ່ Play Store ຫຼືວ່າ App Store ກໍໄດ້ເນາະ ສຳລັບ iOS ແລ້ວໃຫ້ພິມຄຳວ່າເຖົາເປົາ ເຖົາເປົາແບບນີ້ເນາະ ແລ້ວມັນຈະຂຶ້ນມາແບບນີ້. ຫຼັງຈາກນັ້ນໃຫ້ເລືອກຕົວລຸ່ມນີ້ເລີຍ ຕົວນີ້ ມີການຕິດຕັ້ງ ມີການດາວໂຫຼດຫຼາຍກວ່າ 10 ລ້ານເນາະ. ໂອເຄເນາະ, ຫຼັງຈາກທີ່ເຮົາໄດ້ເຖົາເປົາມາແບບນີ້ແລ້ວ ໃຫ້ເຮົາອອກມາ ແລ້ວມາເລືອກ Alipay ແລ້ວໃຫ້ເຮົາມາດາວໂຫຼດ Alipay Alipay ຕົວນີ້ເລີຍ. ແຕ່ວ່າອາດຈະມີຄົນສົງໄສເນາະ ເປັນຫຍັງຕ້ອງໂຫຼດແອັບ Alipay ນຳ? ເພາະວ່າເຮົາຈະໃຊ້ແອັບ Alipay ກັບເຖົາເປົາເຊື່ອມຕໍ່ກັນເນາະ. ຕົວຢ່າງວ່າ ສົມມຸດວ່າເຮົາບໍ່ໂຫຼດແອັບ Alipay ສົມມຸດເດີ ເຮົາແຕະເຂົ້າໄປເປັນແບບນີ້ເນາະ. ໂອເຄເນາະ ມັນຈະຂຶ້ນແບບນີ້. ບາງເທື່ອເຮົາອາດຈະເບິ່ງເຄື່ອງ ຫຼືວ່າມັນຈະຫາຍແວບໆ ເຮົາອາດຈະຄົ້ນຫາອັນໃດບໍ່ໄດ້ເລີຍ. ມັນຈະຂຶ້ນໜ້າແບບນີ້ເນາະ. ຕໍ່ໃຫ້ເຮົາເຮັດແນວໃດກໍຢ່າ ມັນຈະຂຶ້ນແບບນີ້ ແລ້ວເຮົາບໍ່ສາມາດເຮັດອັນໃດໄດ້ເລີຍ ຖ້າເຮົາບໍ່ໂຫຼດແອັບ Alipay. ແຕ່ເຮົາໂຫຼດແອັບ Alipay ມາແບບນີ້ເນາະ. ກ່ອນອື່ນໝົດໃຫ້ເຮົາໄປຕັ້ງແອັບ Alipay ກ່ອນ. ແອັບ Alipay ກໍຕັ້ງງ່າຍໆເນາະ ບໍ່ຍາກ. ໃຫ້ເຮົາ agree ເນາະ ເຫັນດີນຳ. ຫຼັງຈາກນັ້ນໃຫ້ເລືອກປະເທດ ຄລິກໄປໜຶ່ງບາດ. ເຮົາຢູ່ປະເທດລາວ ເຮົາຈະເລືອກຢູ່ທີ່ລາວເນາະ ເຮົາຈະບວກຢູ່ທີ່ 856 ບວກ 856. ເຮົາບໍ່ຂຶ້ນມາເນາະ ລົບບວກອອກ. 856 ແບບນີ້ ແລ້ວຈະຂຶ້ນລາວ ຄລິກເອົາ. ຫຼັງຈາກຂຶ້ນລາວແບບນີ້ແລ້ວ ເຮົາກໍຕາມດ້ວຍເບີໂທໂທລະສັບ. ຫຼັງຈາກໄດ້ແບບນີ້ແລ້ວ ເຮົາກໍ next ຕໍ່ໄປ agree. ຫຼັງຈາກນັ້ນໃຫ້ເຮົາສັ່ນໂທລະສັບເນາະ agree ອີກ ແລ້ວຈະສົ່ງ SMS ເຂົ້າມາ. ເມື່ອກີ້ເນາະ ເຮົາໄດ້ສັ່ນໂທລະສັບນຳ. ຖ້າແປັບໜຶ່ງເນາະ. ໂອເຄເນາະ, ຫຼັງຈາກທີ່ເຮົາໄດ້ໝາຍເລກມາ ເຮົາກໍກອກໃສ່ເລີຍ. ຫຼັງຈາກນັ້ນມັນກໍຈະລິງໄປໜ້າແບບນີ້ ແລ້ວມັນກໍຈະເຂົ້າສູ່ Alipay ຂອງເຮົາ ເລືອກປະເທດທີ່ປະເທດລາວ. ຫຼັງຈາກນັ້ນແອັບ Alipay ເຮົາກໍຖືວ່າຕັ້ງສຳເລັດແລ້ວ ແຕ່ວ່າມັນຍັງບໍ່ສາມາດໂອນເງິນໄດ້ ເພາະວ່າເຮົາຍັງບໍ່ມີບັນຊີໂຕ Alipay ເທື່ອເນາະ. ຖືວ່າແບບນີ້ກໍຖືວ່າໂອເຄລະ ສຳເລັດແລ້ວໃນການຕັ້ງ Alipay. ແລ້ວເຮົາໄປເຂົ້າໄປເຖົາເປົາຂອງເຮົາ. ຫຼັງຈາກທີ່ເຮົາຄລິກເຂົ້າເຖົາເປົາແລ້ວເນາະ ມັນກໍຈະຂຶ້ນມາໜ້າປະມານນີ້ເນາະ, ອາດຈະວ່າເຫັນຂາວໆເດເນາະ ແຕ່ວ່າເຮົາຄລິກເຂົ້າໄປແລ້ວຈະໜ້າແບບນີ້ ແລ້ວມັນຈະມາຂຽນ Alipay ຢູ່ທາງລຸ່ມຫັ້ນເລີຍ. ດຽວເຮົາຄລິກເຂົ້າໄປເຖົາເປົາຂອງເຮົາເນາະ, ຕອນນີ້ກຳລັງຄລິກເຂົ້າໄປເຖົາເປົາ. ຖ້າວ່າສຽງພາກໄວກ່ອນກໍຂໍໂທດຂໍອະໄພນຳເດີເນາະ. ຫຼັງຈາກນັ້ນເຮົາຄລິກທີ່ Alipay ທາງລຸ່ມນີ້ເລີຍ, ມັນຈະເຊື່ອມຕໍ່ Alipay ແລ້ວຄລິກ Alipay ໜຶ່ງຄັ້ງ ແລ້ວກໍ agree. ຫຼັງຈາກ agree ແລ້ວເນາະ ມັນຈະຂຶ້ນມາໜ້າແບບນີ້. ແລ້ວເຮົາໃຫ້ໃສ່ລາຍນິ້ວມືຂອງເຮົາ, ກໍລະນີທີ່ເຮົາໃສ່ລາຍນິ້ວມືໂທລະສັບຢູ່ແລ້ວເນາະ, ເຮົາກໍສາມາດແບບນີ້ໄດ້ເລີຍເນາະ, ກໍຄລິກຕົວສີສົ້ມໜຶ່ງບາດ. ຫຼັງຈາກນັ້ນ ແອັບເຖົາເປົາເຮົາກໍຖືວ່າການຕິດຕັ້ງເສັດສິ້ນແລ້ວເນາະ, ຖືວ່າການຕິດຕັ້ງສົມບູນແລ້ວ. ແລ້ວເຮົາສາມາດເບິ່ງເຄື່ອງໄດ້, ເສີດຫາເຄື່ອງໄດ້ ຫຼືວ່າສະແກນຫາເຄື່ອງທີ່ເຮົາຕ້ອງການຫັ້ນໄດ້ຢ່າງງ່າຍໆເລີຍເນາະ. ຕົວນີ້ກໍຖືວ່າເປັນອີກໜຶ່ງຊ່ອງທາງໜຶ່ງເນາະ ສຳລັບການຊື້ເຄື່ອງຈາກຈີນ. ດຽວຂ້ອຍຊິເສີດຄຳວ່າເກີບໃຫ້ເບິ່ງເນາະ. ໂຕນີ້ແມ່ນເກີບຜູ້ຊາຍເນາະ ອາດຈະບໍ່ເຫັນເນາະ ຄຳວ່າ 学者 ຢູ່ນີ້ເນາະ ເກີບຜູ້ຊາຍໂຕນີ້. ໂອເຄເນາະ ເຮົາຈະເຫັນເກີບແບບນີ້ ຖ້າເຮົາເສີດຄຳວ່າເກີບຜູ້ຊາຍ ຈະເຫັນເກີບຜູ້ຊາຍ ຫຼືວ່າເຮົາຕ້ອງການເສີດຫາອັນໃດ ເຮົາກໍສາມາດເຫັນອັນນັ້ນເນາະ. ໂຕນີ້ຈະເປັນລາຄາຂອງມັນ ແລ້ວໂຕນີ້ທາງດ້ານລຸ່ມນີ້ຈະເປັນການຣີວິວຕ່າງໆເນາະ ຣີວິວສິນຄ້າຕົວຈິງຂອງຜູ້ທີ່ຊື້ໄປໃຊ້ແລ້ວ. ສຳລັບການຕິດຕັ້ງແອັບເທົາເປົາກໍຖືວ່າຈົບພຽງເທົ່ານີ້ເນາະ. ສຸດທ້າຍນີ້ຕ້ອງຂໍຂອບໃຈທຸກໆຄົນທີ່ຕິດຕາມຮັບຊົມ. ຖ້າບໍ່ເຂົ້າໃຈໂຕໃດສາມາດຄອມເມັນໃຕ້ຄລິບໄດ້ເລີຍ.